ສູ່ຄົນກັນແລ້ວກັນເນາະ. ມື້ນີ້ກະຜູ້ຂ້າຊິມາເຮັດຄລິບວິດີໂອເນາະ, ມື້ນີ້ມາໃນງານສະເຫຼີມສະຫຼອງບຸນພະທາດອຸມົງປະຈຳບ້ານລະຫາໂຄກ ພີ່ນ້ອງ ເມືອງສອງຄອນ ແຂວງສະຫວັນນະເຂດ. ມື້ນີ້ເປັນມື້ສຸດທ້າຍທ້າຍສຸດແລ້ວເດີພີ່ນ້ອງເດີເນາະ, ກະຢ່າລືມ ຢ້ຳອີກ ຢ້ຳແລ້ວຢ້ຳອີກ ມາເບິ່ງມາຊົມ ມາທ່ອງມາທ່ຽວ ພີ່ນ້ອງເອີຍ, ມາກາບຂໍພອນໃຫ້ສິ່ງສັກສິດເນາະ ປົກປັກຮັກສາເບິ່ງແຍງດູແລ ຄອຍຄຸ້ມໄພ ພີ່ນ້ອງເອີຍເນາະ, ພະທາດອຸມົງເຮົາ ວ່າຊັ້ນເນາະ, ເປັນພະທາດສັກສິດຄູ່ບ້ານຄູ່ເມືອງຂອງເມືອງສອງຄອນ, ດິນແດນອູ່ເຂົ້າອູ່ປາ ເພິ່ນວ່າ ຜານິນນ້ຳຄຳງາມ ທຳມະຊາດແກ້ງຕາດຫາດຊາຍຂາວ ປະເພນີລາວ ຂວັນເຂົ້າເຜົ່າຜູ້ໄທ ເຂົ້າໄຫວ້ພະທາດອຸມົງ ມິ່ງຂວັນຊາວເມືອງ. ອັນນີ້ເປັນຄຳຂວັນພີ່ນ້ອງເອີຍເນາະ, ກະຢ່າລືມມາທ່ອງມາທ່ຽວ. ມື້ແລງມີໝໍລຳເລື່ອງເດີພີ່ນ້ອງເດີ ມື້ແລງເດີເນາະ, ລຳເລື່ອງຕໍ່ກ່ອນ ໄປຟັງລຳຟັງຫຍັງກັນແດ່ພີ່ນ້ອງເອີຍເນາະ, ຜູ້ທີ່ບໍ່ທັນມາກໍໄດ້ເນາະ. ຈັດຂຶ້ນຂອງເດືອນ 2 ເນາະ, ເດືອນຈຽງບໍ່ ຫຼືເດືອນຍີ່ ຜູ້ຂ້າບໍ່ໝັ້ນໃຈປານໃດເນາະ. ເດືອນຍີ່ ເດືອນຍີ່ພີ່ນ້ອງເອີຍ ເດືອນຍີ່ ຕັ້ງແຕ່ມື້ນີ້ກໍ 15 ຄ່ຳເນາະ, ກໍຊິປະບັດຂຶ້ນຕັ້ງແຕ່ 11 ຄ່ຳ. ເອົາ ບັດນີ້ບໍ່ເວົ້າຫຼາຍໃຫຍ່ກັນນາງ ພີ່ນ້ອງ, ເວົ້າໄປຫຼາຍກໍຊິຍາວຊິຍືດ, ຝາກຜົນງານເພງກັນແລ້ວກັນເນາະ. ລາສາວສອງຄອນ ພີ່ນ້ອງເອີຍເນາະ, ຈາກອາຈານມືຄີບອດ ເປັນອາຈານຂອງຜູ້ຂ້າເອງເດີ ນີ້ເດີ ທັງອາຈານຈິນດາ. ຝາກແດ່ກັນແລ້ວກັນພີ່ນ້ອງເນາະ ກັບທີມງານສະມາຄົມປີການຕາແຂວງສະຫວັນນະເຂດ, ປີແລກແຮກໝານໄດ້ມາຮັບໃຊ້ພີ່ນ້ອງປີນີ້ເນາະ. ລາກ່ອນ ງາມງອນສາວເມືອງສອງຄອນ, ອ້າຍນີ້ຂໍລາຈາກຈອນ ສາວສອງຄອນປີໜ້າຈະມາ. ສາວບ້ານປາກຊ່ອງ ບ້ານສອງຄອນຜູ້ໄທລະຫາ, ສາວໜອງໄຮແລະນາກະລາ ລະຫາໂຄກຂວັນຕາ ອ້າຍລາກ່ອນເດີ. ສາວໜອງຫົວທ່າ ວາຈາຊວນໃຫ້ຄິດນຳ, ສາວທ່າປະຊຸມງາມຄຳ ອ້າຍຄິດນຳ ທ່າເຮືອສະບູຊາຍ. ສາວບ້ານໂນນຝາຍ ມາໄລທອງນວນນ້ອງສາມໄວ, ສາວບ້ານໂນນຈະເລີນວິໄລ ຂວັນໃຈອ້າຍຕ້ອງຂໍລາ. ສາວບ້ານຫົວຫາດ ໂນນຂັນທອງ ແລະໂນນຄຳພູ ອ້າຍລາກ່ອນເດີສົມທຣູ ສາວແກ້ງໂດນ ແລະໂນນສະຫວ່າງ ດອນຂຽວໜອງກະຕ່າຍ ລາກ່ອນນຳແມ່ນວນນາງ ສາວຄັນທະຍາດຄີງບາງ ຝາກຮັກນວນນາງ ບໍ່ຫຼົງລືມໄດ້. ສາວໂນນສະຫງ່າ ຂວັນຕາ ສາວໂນນຄຳສູງ ລາແລ້ວສາວນາບ້ານທົ່ງ ແມ່ອານົງ ສາວສາລາລ້ຽວ ສາວໜອງຂັນຍູ ສາວໂພໄຊ ຝາກຮັກໝັ້ນໜຽວ ໂນນເຕົາຖ່ານ ເຈົ້າຢ່າໃຈດຽວ ຝາກຮັກໃຈດຽວ ສາວເຊບັງຮຽງເດີ. ເອົາແບບສົດໆກັນໄປເລີຍພີ່ນ້ອງ ເຫັນພາບເຫັນຮອຍກັນພີ່ນ້ອງເດີ. ມື້ແລງຊິໄປຟ້ອນໃສ່ໝໍລຳເລື່ອງເພິ່ນຢູ່ມື້ແລງນີ້ ນາງເອກໝໍລຳເພິ່ນ. ສາວບ້ານຫົວຫາດ ໂນນຂັນທອງ ແລະດົງຄຳພູ ອ້າຍລາກ່ອນເດີສົມທຣູ ສາວແກ້ງໂດນ ແລະໂນນສະຫວ່າງ ດອນຂຽວໜອງກະຕ່າຍ ລາກ່ອນນຳແມ່ນວນນາງ ສາວຄັນທະຍາດຄີງບາງ.